ສະບາຍດີພີ່ນ້ອງ. ຊ່ວງເວລານີ້ ຂ້າພະເຈົ້າຊິເກັບພາບເລັກໆນ້ອຍໆ ມາຝາກພີ່ຝາກນ້ອງເນາະ. ອັນນີ້ຄືຂ້າພະເຈົ້າຊິອະທິບາຍກ່ຽວກັບໝາກກ້ວຍແຂນໃນສະລິງ ໃຫ້ພີ່ໃຫ້ນ້ອງຮູ້ໄປນຳກັນເນາະ. ໝາກກ້ວຍເພິ່ນແຂນໄວ້ໃນສະລິງນີ້ ເພິ່ນກຳລັງຊິກະກຽມເອົາລົງອ່າງພີ່ນ້ອງ ເອົາລົງອ່າງນ້ຳ ເພື່ອໄປປາດເປັນຫວີເປັນຫວີຫັ້ນນະພີ່ນ້ອງ. ພາສາລາວເຮົາວ່າປາດອອກເປັນຫວີເປັນໜ່ວຍຫັ້ນນະພີ່ນ້ອງ. ຂ້າພະເຈົ້າຊິຄ່ອຍຖ່າຍພາບເລັກໆນ້ອຍໆ ໃຫ້ພີ່ໃຫ້ນ້ອງເບິ່ງ. ໝາກກ້ວຍມັນຊິແຂນແບບນີ້ພີ່ນ້ອງເດີ ພີ່ນ້ອງເດີ. ອັນນີ້ໝາກກ້ວຍນີ້ ຈຳນວນໜຶ່ງເພິ່ນກໍຍັງຫໍ່ຢູ່ຖົງຢາງເລີຍພີ່ນ້ອງ. ເພິ່ນວ່າເພິ່ນກຳລັງເອົາອອກມາຈາກກົກໃໝ່ໆ ພີ່ນ້ອງ. ແຕ່ວ່າຈຳນວນໜຶ່ງຫັ້ນ ເພິ່ນກໍເອົາຖົງຢາງອອກ ເພິ່ນກຳລັງຊິສັບລົງອ່າງພີ່ນ້ອງ. ອັນນີ້ຄືໝາກກ້ວຍເພິ່ນເອົາກະຖົງອອກພີ່ນ້ອງ ກະຖົງອອກ ເພິ່ນກຳລັງຊິສັບ ສັບເປັນຫວີເປັນຫວີເລີຍພີ່ນ້ອງ ສັບອອກເປັນຫວີ. ອັນນີ້ຄືໝາກກ້ວຍເພິ່ນກຳລັງຊິກະກຽມ ຊິສັບເປັນຫວີເປັນຫວີລົງອ່າງ ລົງອ່າງນ້ຳ ລົງອ່າງນ້ຳ ອ່າງນີ້ພີ່ນ້ອງ ອ່າງຈັ່ງຊີ້ລະ ເພິ່ນກໍຖິ້ມລົງໄປນີ້ ເວລາເພິ່ນສັບເປັນຫວີເດີພີ່ນ້ອງເດີ. ຄ່ອຍເບິ່ງໄປນຳກັນ. ແຕ່ວ່າລົງອ່າງແລ້ວກໍຊິມີພະນັກງານເພິ່ນຢູ່ໃນພີ່ນ້ອງ ປາດເປັນໜ່ວຍເປັນໜ່ວຍ ແລ້ວກໍເອົາລົງໂຕະຂ້າງຫຼັງນະພີ່ນ້ອງ. ນີ້ພີ່ນ້ອງເດີ ຂ້າພະເຈົ້າຊິຄ່ອຍເກັບພາບມາຝາກພີ່ຝາກນ້ອງ. ອັນນີ້ຄືໝາກກ້ວຍ ມັນຕົກເກຣດແລ້ວພີ່ນ້ອງ ຕົກເກຣດ ອັນຄືວິຊາການເພິ່ນຄັດອອກມາຈາກຫວີຫັ້ນນະ ກໍສະແດງວ່າໝາກກ້ວຍກອງຢູ່ນີ້ ສະແດງວ່າຕົກເກຣດ ວ່າຊະ ເພິ່ນກໍຊິເອົາໄປແປຮູບເປັນແນວໃໝ່ບໍ່ນະ ເປັນໝາກກ້ວຍແຫ້ງບໍ່ຫຍັງຫັ້ນນະ ເພິ່ນເປັນແປ້ງເປັນຫຍັງ ຂ້າພະເຈົ້າກໍບໍ່ຮູ້ປານໃດ ແຕ່ວ່າໝາກກ້ວຍເພິ່ນ ອັນມັນຕົກເກຣດແລ້ວນະພີ່ນ້ອງ ເພິ່ນກໍເອົາໄປແປຮູບເປັນແນວໃໝ່. ເບິ່ງເດີພີ່ນ້ອງເດີ ເບິ່ງໝາກກ້ວຍທີ່ກະກຽມ ຊິເອົາເຂົ້າໄປໃນໂຮງງານເຮົາ. ອັນນີ້ເປັນພາບຂ້າງນອກພີ່ນ້ອງ ຂ້າງນອກ ຂ້າງນອກ ເພິ່ນກຳລັງກະກຽມໝາກກ້ວຍ ຊິເອົາເຂົ້າໄປໃນໂຮງງານຄືກັນພີ່ນ້ອງ. ອັນນີ້ໝາກກ້ວຍເພິ່ນຕັດໃໝ່ໆອອກຈາກສວນເລີຍພີ່ນ້ອງ ເພິ່ນຫ້ອຍໄວ້ໃນສະລິງ. ອັນນີ້ພາບຂ້າພະເຈົ້າຖ່າຍນີ້ຕອນທ່ຽງເລີຍພີ່ນ້ອງ ພາບ ຖ້າວ່າພາບມັນບໍ່ຊັດເຈນກໍຂໍໂທດຂໍອະໄພນຳພີ່ນຳນ້ອງເດີ. ແຕ່ວ່າກໍຊ່ວງນີ້ກໍໄດ້ໂອກາດເໝາະສົມພີ່ນ້ອງ ກໍເລີຍເກັບພາບເລັກນ້ອຍມາຝາກພີ່ຝາກນ້ອງ. ທາງໜ້າໂຮງງານເຮົາກໍຊິມີດອກໄມ້ທຳມະຊາດ ແຕ່ວ່າກັບພະນັກງານໂຮງງານເຮົານີ້ປູກຊ່ອຍກັນນະພີ່ນ້ອງ ມີດອກໄມ້ແດ່ ນີ້ພີ່ນ້ອງ ທາງໜ້າ ເອົາດອກ ເອົາ ຄ່ອຍເບິ່ງເພິ່ນກັນພີ່ນ້ອງເອີຍ. ອັນນັ້ນຄືໝາກກ້ວຍຢູ່ໃນໝອກພີ່ນ້ອງ ກ້ວຍຢູ່ໃນໝອກ ເພິ່ນເອົາອອກມາຈາກສວນສົດໆໃໝ່ໆເລີຍ. ອັນນີ້ຄືຢູ່ໃນໝອກພີ່ນ້ອງ ຢູ່ໃນໝອກນີ້ ໝາກກ້ວຍນີ້ເພິ່ນເອົາຜ້າແພຕູບອີກຊັ້ນໜຶ່ງເດ້ ແຕ່ວ່າຊັ້ນໃນກໍມີຖົງຢາງຂຽວແນວນີ້ ແຕ່ວ່າບໍ່ໄດ້ງ່າຍ ໝາກກ້ວຍຊິອອກ ຊິເອົາເຂົ້າໄປປາດຢູ່ໂຮງງານນະພີ່ນ້ອງ. ເອົາອອກມາຈາກສວນແລ້ວກໍ ເພິ່ນ ຫຼັງຈາກປາດອອກມາຈາກສວນແລ້ວ ເພິ່ນຊິເອົາໃສ່ໝອກ ແລ້ວເອົາຜ້າແພຕູບແນວນີ້ພີ່ນ້ອງ. ເພື່ອຫຍັງລະ? ເພື່ອບໍ່ໃຫ້ມັນຊ້ຳ ກັນຊ້ຳນະພີ່ນ້ອງ ກັນຖືກແສງ ກັນກະທົບຕ່າງໆນະ. ເພາະວ່າກາແຟນີ້ ຜ້າແພນີ້ນະ ຜ້າແພ ຄືພາສາລາວວ່າຜ້າແພຕູບໝາກກ້ວຍນີ້ນະ ກະໄດ້ມາດຕະຖານພີ່ນ້ອງ ໂຮງງານຈະເອົາມາໃຊ້ນະ. ແຕ່ວ່າພະນັກງານປົດອອກຈາກມອກແລ້ວ ກະເອົາໄປແຂວນຢູ່ສະລິງ ສະລິງຈັ່ງຊັ້ນເດ້ພີ່ນ້ອງ. ເບິ່ງເດີພີ່ນ້ອງເດີ ມີແຕ່ໝາກກ້ວຍແຂວນໃນສະລິງ ຊິກຽມເອົາເຂົ້າໂຮງງານ. ເອົາ ຖ້າພາບບໍ່ຊັດບໍ່ເຈນ ຂໍໂທດຂໍອະໄພເດີພີ່ນ້ອງເດີ ອົດທົນເບິ່ງໄປນຳກັນ. ຂ້າພະເຈົ້າກໍມືກ້ອງໃໝ່ພີ່ນ້ອງ ຍັງບໍ່ທັນເກັ່ງປານໃດ ແຕ່ວ່າໄດ້ເກັບພາບເລັກໆນ້ອຍໆ ຝາກພີ່ຝາກນ້ອງ ກໍຖືວ່າຄຸ້ມຂອງຊີວິດລະ ຄຸ້ມຄ່າຂອງຊີວິດລະພີ່ນ້ອງ. ອັນນີ້ຕອນທ່ຽງໝາກກ້ວຍກໍຊິບໍ່ຫຼາຍປານໃດ ແຕ່ວ່າຕອນແລງພີ່ນ້ອງ ຕອນແລງນີ້ໝາກກ້ວຍຫຼາຍເດ້ພີ່ນ້ອງ ຫຼາຍສຸດສະລິງເລີຍລະ. ແຕ່ວ່າຕອນທ່ຽງນີ້ເພິ່ນເອົາເຂົ້າໂຮງງານແດ່ ໝາກກ້ວຍກໍຊິບໍ່ຫຼາຍປານໃດ. ອັນນີ້ເບື້ອງຫຼັງຂອງໂຮງງານພີ່ນ້ອງ ເບື້ອງຫຼັງຂອງໂຮງງານເຮົາ. ອັນນີ້ຄືໂຮງງານເຮົາ ອັນນີ້ຄືເບື້ອງຫຼັງພີ່ນ້ອງເນາະ ນີ້ຄືເບື້ອງຫຼັງຂອງໂຮງງານ. ເອົາ ຖ່າຍພາບ ນີ້ຄືເບື້ອງຫຼັງເນາະພີ່ນ້ອງເນາະ ເກັບພາບຝາກພີ່ຝາກນ້ອງ. ເບື້ອງຫຼັງຂ້າງຮົ້ວໄປເບື້ອງຂ້າງທາງໝ່ອງນັ້ນ ກໍຄືບ່ອນເກັບນ້ຳຂະໜາດໃຫຍ່ພີ່ນ້ອງ ອອກ ເກັບນ້ຳເພິ່ນດູດຂຶ້ນມາແຕ່ຫ້ວຍນະພີ່ນ້ອງ ນ້ຳທຳມະຊາດເຮົານີ້ນະ. ນ້ຳໜອງສາຂະໜາດໃຫຍ່ນະ ຄືພາສາລາວວ່ານ້ຳໜອງສາຂະໜາດໃຫຍ່. ນ້ຳເພິ່ນເກັບມາໄວ້ບ່ອນນີ້ ກໍສະແດງວ່າເພິ່ນຊິກະກຽມດູດໄປຫຼໍ່ລ້ຽງກົກໝາກກ້ວຍ ແລະ ນ້ຳຈຳນວນໜຶ່ງກໍຊິເອົາເຂົ້າໂຮງງານພີ່ນ້ອງ ເພື່ອໄປໝູນໃຊ້ໃນໂຮງງານນະພີ່ນ້ອງ. ພີ່ນ້ອງເນາະ ອັນນີ້ຄືສະລິງ ສະລິງເພິ່ນແຂວນໝາກກ້ວຍພີ່ນ້ອງ ເປັນກົງເຫຼັກຍາວໆ ຍາວໆ ນີ້ຄືສະລິງພີ່ນ້ອງ ສະລິງເພິ່ນແຂວນໝາກກ້ວຍນະພີ່ນ້ອງ. ພີ່ນ້ອງຈຳນວນໜຶ່ງກໍຖາມວ່າ ໝາກກ້ວຍເພິ່ນເອົາເຂົ້າຈັ່ງໃດມາຈັ່ງໃດ ອັນນີ້ເອົາເຂົ້າ ໝາກກ້ວຍທີ່ເອົາເຂົ້າໂຮງງານໄດ້ກໍຍ້ອນສະລິງເດ້ພີ່ນ້ອງ ສະລິງເພິ່ນແຂວນໝາກກ້ວຍເຂົ້າ ໄຫຼເຂົ້າໄປເລີຍນະພີ່ນ້ອງ ຍູ້ເຂົ້າໄປໃນໂຮງງານເລີຍ ຍູ້ເຂົ້າໄປແບບງ່າຍໆ ພີ່ນ້ອງ. ກໍເຂົ້າໄປໃນໂຮງງານແລ້ວກໍຊິມີພະນັກງານເພິ່ນ ວິຊາການ ແລ້ວກໍພະນັກງານຈຳນວນໜຶ່ງ ແລ້ວກໍເພິ່ນກໍຈັດການເອງພີ່ນ້ອງ ໄຫຼເຂົ້າໄປໃນໂຮງງານນີ້ນະ. ການນັ້ນກໍຈັດການກໍຊິແກະຖົງອອກ ແກະຖົງອອກແລ້ວກໍສັບເປັນຫວີເປັນຫວີລົງອ່າງເລີຍພີ່ນ້ອງເດີ ພີ່ນ້ອງເດີ ຄ່ອຍເບິ່ງໄປນຳກັນ. ເດ້ພີ່ນ້ອງ ອັນນີ້ຂ້າພະເຈົ້າຖ່າຍເອົາຕອນທ່ຽງ ຕອນພະນັກງານເພິ່ນພັກວຽກ. ອັນນີ້ເປັນຊິງ ເປັນຊິງນີ້ ຊິງນີ້ນະ ເພິ່ນຕັ້ງຢູ່ນີ້ ຄືຄວາມໝາຍວ່າ ເວລາເພິ່ນປາດຂຶ້ນເປັນຫວີແລ້ວ ເພິ່ນກໍຊິຕິດເປັນໂລ ຫວີໜຶ່ງມີຈັກໂລ ຈັກໂລ ເພິ່ນກໍຊິຖິ້ມລົງອ່າງເບື້ອງນີ້ ເບື້ອງນີ້ກໍໃຫ້ພະນັກງານເຮົາເບື້ອງແຟັກແກັດນະພີ່ນ້ອງ ແຟັກເຂົ້າແກັດເລີຍນະ. ແຕ່ວ່າຢູ່ບ່ອນນີ້ແມ່ນໝາກຫົວໃຈແຫຼະ ໝາກຫົວໃຈຄືບ່ອນຕັດສິນຊີ້ຂາດວຽກ ວ່າໝາກກ້ວຍຊິຜ່ານຫຼືບໍ່ຜ່ານ ກໍຄືວິຊາການເພິ່ນກໍມາທຳງານຢູ່ຫວ່າງນີ້ລະ. ວິຊາການເພິ່ນກໍມາຈາກຕ່າງປະເທດແດ່ ຢູ່ພາຍໃນປະເທດແດ່ ເພິ່ນກໍຄືພາຍໃນປະເທດເຮົາກໍຊິຮຽນຈາກຄົນຕ່າງປະເທດລະພີ່ນ້ອງ ມາສອນພີ່ນ້ອງຄົນລາວເຮົາ ແລ້ວກໍເປັນນຳເພິ່ນ ແລ້ວກໍມາຊ່ອຍເພິ່ນຢູ່ນີ້. ແຕ່ວ່າເວລາເພິ່ນສັບກ້ວຍ ເພິ່ນຂາດຊິງໂຕນີ້ບໍ່ໄດ້ເດ້ພີ່ນ້ອງ ເພາະວ່າໝາກກ້ວຍແຕ່ລະຫວີຫັ້ນກໍຊິມີກະລາມຂອງໝາກກ້ວຍຫັ້ນນະ ເທົ່ານັ້ນກະລາມ ເທົ່ານີ້ກະລາມຫັ້ນນະ. ໝາກກ້ວຍ 24 ໝາກກ້ວຍ 22 ໝາກກ້ວຍ 30 ໝາກກ້ວຍ 26 ແຕ່ວ່າກະລາມຂອງມັນຊິແຕກຕ່າງກັນວ່າຊະເນາະ ພີ່ນ້ອງເນາະ. ເທົ່ານີ້ແຫຼະພີ່ນ້ອງ ຊິເກັບພາບເລັກນ້ອຍ. ເອົາ ຊິຢ້ຳຢູ່ເບິ່ງໜຶ່ງ ອັນນີ້ຄືສະລິງ ສະລິງ ເວລາໝາກກ້ວຍເສຍນະພີ່ນ້ອງ ເພິ່ນຊິເອົາວາງໄວ້ນີ້ນະ ວາງໄວ້ນີ້ ໝາກກ້ວຍກໍຊິໄຫຼລົງໄປພຸ້ນ ສຸດໆພຸ້ນລະ ເອົາອອກນອກໂຮງງານເລີຍ ວ່າຊັ້ນຊະນະ ພີ່ນ້ອງເນາະ. ເທົ່ານີ້ລະ ເທົ່ານີ້ເດີພີ່ນ້ອງເດີ. ຂ້າພະເຈົ້າກໍຊິພັກຜ່ອນຈັກໜ່ອຍກ່ອນ ໄປຫາກິນເຂົ້າທ່ຽງ. ຢູ່ດີມີແຮງພີ່ນ້ອງ ໂຊກໝານ.